ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມກອງປະຊຸມຮັກສາຄວາມສະຫງົບລາວ-ຫວຽດນາມຄັ້ງທີ 15 ໃນລະຫວ່າງວັນທີ 24 ຫາວັນທີ 28 ມີນາ 2025 ທີ່ນະຄອນໂຮຈິມິນ, ສາທາລະນະລັດສັງຄົມນິຍົມຫວຽດນາມ. ໃນລະຫວ່າງວັນທີ 24 ຫາວັນທີ 28 ມີນາ 2025, ກອງປະຊຸມຮັກສາຄວາມສະຫງົບຫວຽດນາມ-ລາວ ໄດ້ຈັດຂຶ້ນທີ່ນະຄອນໂຮຈິມິນ, ສາທາລະນະລັດສັງຄົມນິຍົມຫວຽດນາມ. ເຂົ້າຮ່ວມກອງປະຊຸມຄະນະຜູ້ແທນຂັ້ນສູງຂອງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍ ພົນຕີ ຟາມ ເທ ຕຸງ, ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ເປັນຫົວໜ້າຄະນະ. ຝ່າຍລາວນຳໂດຍ ສະຫາຍ ພົນໂທ ກົງທອງ ພົງວິຈິດ, ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຫົວໜ້າຄະນະ. ໃນປີທີ່ຜ່ານມາ, ກຳລັງສັນຕິບານ ແລະ ຕຳຫຼວດບັນດາແຂວງທີ່ມີຊາຍແດນຕິດຈອດສອງປະເທດ ໄດ້ປະສານສົມທົບກັນຢ່າງແໜ້ນແຟ້ນ, ຜັນຂະຫຍາຍເນື້ອໃນບົດບັນທຶກຊ່ວຍຈຳ, ບົດບັນທຶກຮັກສາຄວາມສະຫງົບຫວຽດນາມ-ລາວຄັ້ງທີ 14 ຢ່າງມີປະສິດທິຜົນ, ຮັບປະກັນຄວາມສະຫງົບທາງດ້ານການເມືອງ, ຄວາມສະຫງົບພາຍໃນ, ຄວາມສະຫງົບດ້ານວັດທະນະທຳ ແລະ ໂທລະຄົມມະນາຄົມການສື່ສານ, ຄວາມສະຫງົບດ້ານເສດຖະກິດ, ຄວາມສະຫງົບທາງດ້ານອິນເຕີເນັດ, ຮ່ວມມືໃນຂົງເຂດວຽກງານວິຊາສະເພາະ, ວຽກງານສືບຂ່າວນອກເຂດ, ຮ່ວມມືຮັກສາຄວາມສະຫງົບຊາຍແດນ, ຮ່ວມມືດ້ານຄຸ້ມຄອງເຂົ້າອອກເມືອງ, ຮ່ວມມືບຳລຸງພະນັກງານ ແລະ ແລກປ່ຽນຄະນະຜູ້ແທນ. ກ່ຽວກັບທິດທາງແຜນການໃນຕໍ່ໜ້າ, ສອງຝ່າຍເປັນເອກະພາບສືບຕໍ່ປະສານສົມທົບບັນດາກົນໄກການຮ່ວມມືລະຫວ່າງກຳລັງສັນຕິບານສອງປະເທດຫວຽດນາມ-ລາວ, ກຳນົດໃຫ້ຈະແຈ້ງຕໍ່ໜ້າທີ່ວຽກງານ, ຮັບປະກັນຄວາມສະຫງົບແຫ່ງຊາດ ແມ່ນວຽກງານຈຸດສຸມແຖວໜ້າໃນການພົວພັນຮ່ວມມືຊຸກຍູ້ກົນໄກໃນການແລກປ່ຽນສະພາບລະຫວ່າງກຳລັງສັນຕິບານ, ບັນດາກົມກອງທ້ອງຖິ່ນ ເພື່ອເປັນເສນາທິການໃຫ້ການນຳສອງກະຊວງໃຫ້ທັນການ. ບັນດາແຜນນະໂຍບາຍມາດຕະການປ້ອງກັນສະກັດກັ້ນ ແລະ ຕໍ່ສູ້ກັບບັນດາອາຊະຍາກຳໃນສະພາບໃໝ່ ເພື່ອເພີ່ມທະວີແລກປ່ຽນຂໍ້ມູນຂ່າວສານ, ສົມທົບປ້ອງກັນສະກັດກັ້ນ ແລະ ຕໍ່ສູ້ກັບບັນດາໄພຂົ່ມຂູ່ຕໍ່ກັບຄວາມສະຫງົບທີ່ບໍ່ແມ່ນມູນເຊື້ອ, ໂດຍສະເພາະແມ່ນອາຊະຍາກຳຕົວະຕົ້ມ, ຫຼອກລວງ, ສົມທົບວຽກງານຄຸ້ມຄອງ ແລະ ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງຊາຍແດນ, ປະສານສົມທົບສືບສວນສອບສວນ, ຈັບກຸມທັບມ້າງບັນດາເສັ້ນທາງຄ້າຂາຍອາວຸດເສິກ ແລະ ທາດລະເບີດ, ຊ່ວຍເຫຼືອສະໜັບສະໜູນ ແລະ ແກ້ໄຂບັນດາວຽກງານທີ່ສັບສົນທີ່ກ່ຽວຂ້ອງເຖິງຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍເສັ້ນທາງຊາຍແດນ, ຮັບປະກັນຄວາມສະຫງົບເຂດປະຊາຊົນອາໄສຢູ່ສ່ວນໜ້ອຍ. ສອງຝ່າຍພ້ອມກັນປະສານສົມທົບຢ່າງແໜ້ນແຟ້ນ ແລະ ສະໜັບສະໜູນເຊິ່ງກັນແລະກັນບົນເວທີສາກົນ ແລະ ຊຸກຍູ້ການຮ່ວມມືປ້ອງກັນສະກັດກັ້ນການກໍ່ການຮ້າຍສາກົນຂອງບັນດາປະເທດອາຊຽນ, ປະສານສົມທົບຮັບປະກັນຄວາມສະຫງົບໃນເຫດການທີ່ສຳຄັນທີ່ເກີດຂຶ້ນຢູ່ລາວ ແລະ ຫວຽດນາມ, ພິເສດແມ່ນການມາຢ້ຽມຢາມຂອງການນຳຂັ້ນສູງຂອງສອງປະເທດ.